ທັກທາຍສະບາຍດີ FC ທຸກທ່ານຜູ້ຕິດຕາມ ແລະ ຮັບຊົມ. ມື້ນີ້ເຮົາກໍຊິເດີນທາງເຂົ້າປ່າອີກ. ທີມງານເຮົາມື້ນີ້ເຈັດຄົນ. ຫຼາຍຄົນນະໄປນະ. ມີສາວນຸ້ຍແດ່ ສາວສອດ ເຂົາບ່າວມອນ ແມ່ໂກ້ແດ່ ສາວເດືອນເພັນກໍໄປມື້ນີ້. ອີນຸ້ຍບໍ່ເປັນ. ສາວນຸ້ຍ ໝານ້ອຍກໍໄປອີກ. ໄປຫາຢູ່ຫາກິນຄືເກົ່າທຸກຄົນເອີຍ ຢູ່ແຕ່ປ່າພຸ້ນແຫຼະ. ມາເຈີນະ ເນັ້ນເນາະ ກັນຂີ້ຝຸ່ນ. ສາວສອດແດ່ ບ່າວມອນ ບໍ່ແມ່ນ ມີໄປໂງນນີ້ເນາະ ໄປທາງເລີວແມ່ນ ໄປຄົນມັນ. ໂອ້ຍ ປະຄົນດຸແຫຼະ. ບໍ່ມີປັນຍາ. ເອົາວ່າຊິປ່ອຍເງິນກູ້ ຢ່າແມ່. ກິນນີ້ເຮົາກໍຊຶງເອົານ້ຳມັນນະ ເອົາຢູ່ນີ້ມື້ນີ້ ຫານໃໝ່ມື້ນີ້ນະ. ມາ ຕິດລົດໂລດ. ມື້ນີ້ເຮົາກໍໄດ້ເດີນທາງໄປຕໍ່ແລ້ວບັດນີ້ ເອົານ້ຳມັນແລ້ວແຫຼະ 4 ລິດ ພໍດີກັບມາແຕ່ລະງວດເຮົາກໍໄດ້ເອົາ 4 ລິດນະ ໄປແຕ່ເທື່ອກະ ນີ້ ເດີນທາງຕໍ່ກ່ອນ. ເປັນບ່າວມອນຂັບລົດ. ທີມງານເຮົາຫຼາຍຄົນນະມື້ນີ້ນະ ເປັນຜູ້ເຍີະໆທັງໝົດ. ທີນີ້ເຮົາຊຶງເອົານ້ຳນີ້ ຢູ່ພຸ້ນ ເພາະວ່ານ້ຳມັນຍາມນີ້ມັນແຫ້ງລະ ມັນກະມີປີງມີໄປເລີຍເດ້ນະ. ເຮົາກະອັນນີ້ກິນ ເຮົາຕ້ອງເອົານ້ຳຢູ່ສະທີ່ໄປນະ. ເຮົາກໍໄດ້ໄປຕໍ່ແລ້ວບັດນີ້. ເອົາລົງມາງູດກ່ອນເນາະ ຝົນຕົກນະ ຕົກເລີຍ ປະມານຍາມຝົນເລີຍແຫຼະ. ຕົວນີ້ຈະໄປຍາກເລີຍ ແລ່ນໄວຊິໄດ້ລົດ. ເຄິ່ງທາງ ຕີບີລົດແຕະ. ໄດ້ລະ ຕິດບີໄປ ເອົາໂຕຫ້ອງນັ້ນຊະກ່ອນ. ຕາມເຂົ້າມາດຕະຖານນີ້ເລີຍ ໃຊ້ມືນະ ເອົາ ບໍ່ໄດ້ໃຊ້ກະແຈເລີຍ. ແມ່ນແລ້ວ ແມ່ນແລ້ວບໍ່? ເອົາລະ ເຮົາກໍຊິໄດ້ໄປຕໍ່ແລ້ວບັດນີ້. ໄປຕໍ່ໄດ້ບັດນີ້. ເຮົາກໍໄດ້ໄປຕໍ່ແລ້ວບັດນີ້ ບີລົດແຕະທີນີ້ ເກືອບປີມັນຮ້ອນເນາະ ມັນທາງຍະນະ ຊ່ວງນີ້ຝົນຕົກ ຫວ່າງ 3-4 ມື້ຫຼັງນະ. ທີມງານເຮົາກໍມີແຕ່ຜູ້ເຫງົານອນໄປຈັກ ມາກໍເອົາໄປບໍ່ເພັນ ເອົາມານ້ອຍໄປນຳສອງໂຕງວດນີ້. ມາຮອດນີ້ກະຄືທີມງານເຮົາບໍ່ພົງຂັບລົດໄປຮອດບ່ອນທີ່ເຮົາພັກນະ ເຮົາກະໄດ້ໄປຫາລັດແລງ ລັດແລງແລ້ວກະເຊີກັບນຳ ໃຫ້ທີມງານເຮົາໄປກ່ອນ ເຮົາກະຊິໄປຫາລັດແລງແລ້ວກະເລາະໄປເຊີກັບພຸ້ນເລີຍ. ເຮົາຊິເລາະໄປເບິ່ງກົມໄຮ່ນີ້ນະທຸກຄົນເອີຍ ແລ້ວກະເລາະເຊີກັບໄປນຳ ເລາະໂຫຍໃນກົມໄຮ່ກ່ອນນີ້ນະ ເຮົາໄປເບິ່ງມັນໂຫຍແລ້ວຫຼືຍັງ ມາກ່ອນນີ້ ໂອ້ຍ ນົກຫຼາຍຫຼາຍ. ເອົາເສື້ອກັບ ເສື້ອກັບປະໄວ້ນີ້ ແລ້ວກໍເຮົາກໍເລາະໄປຫາຍິງນົກເລີຍ ກົມໄຮ່ ບັດນີ້ນະ. ກັບກໍເຮົາເອົາມອນເສື້ອ ເຮົາໄປເບິ່ງກົມໄຮ່ກ່ອນທຸກຄົນເອີຍ. ຂັບຢ້ຽນນົກ ຢາເຮົາກິນຊີ້ນະ. ຕອນນີ້ເຮົາມາຮອດກົມໄຮ່ແລ້ວທຸກຄົນເອີຍນະ ກົມໄຮ່ຍັງດົກຢູ່ນຳໄຮ່ນະ. ເຮົາກໍຊິເຝິກນົກກ່ອນບາດນີ້. ນົກຍັງມາຫຼາຍຢູ່ທຸກຄົນເອີຍ ແຕ່ນົກນ້ອຍນະ. ມາແຕ່ນົກນ້ອຍທຸກຄົນເອີຍ. ມື້ນີ້ເຮົາກໍໄດ້ເລາະມືນະ ນົກມັນມີເຫົ່າທຸກຄົນເອີຍ ມີແຕ່ນົກນ້ອຍໆທັງໝົດນະ. ເຮົາມື້ອື່ນເຊົ້າເຮົາຊິມາລັດຍິງແຕ່ເຊົ້າ ເຮົາຊິໄດ້ເລາະມືຫາທີມງານກ່ອນບັດນີ້. ບ່າວມອນກໍໄປເຊີກັບພຸ້ນແຫຼະ ເຮົາຊິລັດໄປເຊີບ່າວມອນເມືອເລີຍນະ. ເຮົາຊິເລາະມືນະມື້ນີ້ນະ ມັນບໍ່ມີນົກເຫົ່າທຸກຄົນເອີຍ ນົກປິດປະລິວທັງໝົດນະ ມັນໂຕນ້ອຍ. ມື້ອື່ນເຊົ້າເຮົາຊິມາຍິງແຕ່ເຊົ້າ ເຮົາຊິໄດ້ເລາະມືແລ້ວບັດນີ້. ເສັດແລ້ວລະກັບນະ. ນົກກໍຮ້ອງຫຼາຍນະທຸກຄົນ. ໂອ້ ນົກຫຼາຍນະດຽວນີ້ນະ. ນີ້ກັບນະ ເບິດແລ້ວບໍ່ ມາຊື້ດອນນີ້ນີ້. ນົກກໍຮ້ອງຫຼາຍດອນນີ້ນະ. ກັບກໍຍັງມີຫຼາຍ ຕອນນີ້ສອງສາມຫຼັງ ມີສາມຫຼັງ ສາມຫຼັງບໍ່? ຂ້ອຍຊື້ມານຳທາງ. ນີ້ ຊື້ຄອນນີ້ ຄອນນີ້ມັນຍາວໂພດພຸ້ນ ເທິງກະແຕນະ ກະແຕໄຕ່ລິບໆໆມາເລີຍ. ມັນຊິກູນໄດ້ດອນນີ້ ຊິກູນມາຫັ້ນກໍໄດ້ ແກະຊິໄດ້. ນີ້ກັບເຮົາກຳລັງສຸດທ້າຍແລ້ວ ຊື້ນີ້ ເຮົາຊິໄດ້ເລາະມືແລ້ວບັດນີ້ ຊື້ກັບເລາະມືທຸກຄົນເລີຍ. ທາງມັນກໍຖືວ່າກິ່ງຢູ່ນະ ຕື້ຄອນນີ້. ຮອດທີມງານເຮົາລະ ຊິເລີຍເດ້ທີມງານເຮົາ. ໂອ້ ທີມງານເຮົາກໍໄປຊື້ໝ້ອງອາບນ້ຳ ໂອ້ ແຕ່ລະຄົນນະ. ນີ້ ເຮົາຊິມານອນນີ້ບາດນີ້. ແຕ່ວ່າເຮົາເຄີຍມາຢູ່ນະ ດອນນີ້ກະມັນຫາກິນສະດວກສະບາຍ ດອນນີ້ນະ. ຫ້າງນີ້ຫ້າງບ່າວສອນເຮັດນີ້ ບ່າວສອນແຫຼະເຮັດຫ້າງນີ້ກະ. ເຮົາ ບ່າວສອນເຄີຍມານອນນີ້ ເຮົາຊິມານອນນີ້ແຫຼະແລງ ເພາະວ່າມັນຄືນ້ຳ ການເຄຍຕະອູດກໍຫຼາຍເດ້ທຸກຄົນເອີຍ. ນີ້ຕາມຫ້ວຍນີ້ ປາກໍຫຼາຍ ແຖວນັ້ນກໍຊື້ໝ້ອງກໍໄດ້ ປານະ ພໍໄດ້ຢູ່ໄດ້ກິນນະ. ຊື້ແລ້ວບໍ່ໝ້ອງນະເພັນ? ສາວດືດກໍມານຳໄດ໋ ໂງນນີ້ໄດ໋. ພວກທີມງານເຮົາກໍອາບນ້ຳຊິແຊວ ເຮົາກໍຊິຫາອາບນ້ຳອາບໃນກ່ອນບັດນີ້ນະ. ໝານ້ອຍມານຳສອງໂຕ ໝານ້ອຍຈະເພັນກັບບ່າວພົງຄົນລະໂຕນີ້ ໝານ້ອຍກະ ເອີຍ ບັດນີ້ ນັ້ນ ເຍາະດຽວບັດນີ້. ງວດນີ້ເຮົາມານອນຄືຖ້ຳງວດນີ້ ເພາະວ່າເຮົາມາກີ້ນີ້ນະ ຝົນຕົກຫ້ຳເຮົາ ເຮົາຄິດວ່າຝົນຊິຕົກອີກບໍ່ ຫຼືກະບໍ່ຈັກນະ. ເຮົາຊິມານອນຄືຖ້ຳກ່ອນງວດນີ້ນະ. ຫຼັງຈາກເຮົາມາແຕ່ຊື້ກັບ ແລ້ວກໍເຮົາກໍຊິໄດ້ໄປຫາອາບນ້ຳ ແລ້ວກໍຊື້ໝ້ອງນຳທຸກຄົນເອີຍ. ກັບບ່າວພົງແດ່ ບ່າວລະມອນ. ໝານ້ອຍກໍມານຳ ເຫັນມານຳໂຕໜຶ່ງ ເສື້ອໂຕໜຶ່ງຈ້າ. ມານຳນະ ໝານ້ອຍກະ. ຕອນນີ້ກະເຄີຍຈະຄ່ຳແລ້ວເດ້ ເລີ່ມໄປເຫັນຮຸ່ງແລ້ວທຸກຄົນເອີຍ. ຮອດວັງນ້ຳແລ້ວ ພົງລົງຊື້ນີ້ ບ່າວມອນໄປຊື້ເທິງ ຊື້ເທິງພຸ້ນ ເຮົາຊິຊື້ຫຼຸມນີ້ ໝ້ອງປາຊິວເນາະເຮົານະ. ຊື້ນີ້ ພໍໄດ້ຢາມມື້ອື່ນນະ. ໝ້ອງເຮົາກໍຊື້ນີ້ທຸກຄົນເອີຍ. ປ້າ ນ້ຳເລິກຂະໜາດນີ້ນະ. ເຮົາໄປເບິ່ງພະນະກ່ອນ ເປັນວັງເລິກບໍ່ນະ. ເຮົາຊື້ຫຼຸມພຸ້ນ ບ່າວມອນເພິ່ນລອຍລົງຊື້. ເຮົາຍັງບໍ່ເຄີຍມາຊື້ນະ ໝ້ອງແຖວນີ້ນະ. ພຸ້ນ ຂຶ້ນໄປພຸ້ນ ຕຶກວັງໃຫຍ່ໆທັງໝົດເລີຍ. ມື້ໜ້າເຮົາຊິຍ້າຍຂຶ້ນໄປຊື້ ຫຍັບຂຶ້ນໄປເລື້ອຍໆນະ. ເຮົາກໍໄດ້ເລາະເມືອກ່ອນທຸກຄົນເອີຍ ບັດນີ້ຊື້ໝ້ອງແລ້ວແລ້ວນະ. ໂອ້ຍ ໂອ້ຍ. ເຕັມນະ. ມາເປັນງານເຮົາກະ ເຮົາຊິໄດ້ດັງໄຟແລ້ວບັດນີ້ ນີ້ ຖືວ່າມາມື້ນີ້ນີ້ບໍ່ມີຫຍັງເລີຍ ຂອງກິນມື້ແລງນະ ເຮົາກະໄດ້ໝາກຫຸ່ງມາແຕ່ເຮືອນ ທຸກຄົນເອີຍ ຕຳໝາກຫຸ່ງ ແລ້ວກະມີໝາກຖົ່ວແຮ່ແດ່ ປິດມາແຕ່ບ້ານນະ ເຮົາກະຊິໄດ້ໂຕນັ້ນແຫຼະກິນແລງມື້ນີ້ ມາຫາຫຍັງບໍ່ທັນແຫຼະ ຄ່ຳມືດແຫຼະ. ຄ່ຳມາ ຄ່ຳມາພັດໜາວ. ນີ້ເຮົາກະດັງໄຟ ຖືວ່າເຮົາມາແຕ່ບ້ານມີລົມ ມາພີ້ພັດເຫັນລົມ ສົງໄສຊິລົມໜາວອີກບໍ່ຈັກ. ທີມງານເຮົາກະຈັກໝາກຫຸ່ງ ຕຳໝາກຫຸ່ງມານີ້. ບໍ່ ກາງເວັນນະມັນຮ້ອນອີ່ຫຼີ. ສາວສອນເພິ່ນກະມານຳງວດນີ້ນະ. ມາລະ ພາດ ມີພາດຫັ້ນ. ມາກິນຕຳບັກຫຸ່ງ. ມື້ນີ້ແມ່ຄົວເຮົາຫຼາຍ ສີ່ຄົນ ກວ່າປາກະປ໋ອງອີກ ປາກະປ໋ອງຍັງສາມ. ສີ່ແມ່ຄົວ. ຫຼາຍຄົນຍັງແລ້ວໄວ. ມາ ເຮົາມາງວດກ່ອນນັ້ນ ມີແຕ່ຜູ້ຊາຍທັງໝົດ. ເອີ ໄປໂຊນຂ້ອຍ ມາແຕ່ອາບນ້ຳແລ້ວກໍເຮົາໄປຊິໝົກມັນ ມັນແກ່. ອຸ້ຍ ເອີ ຂ້ອຍກໍໄດ້ມາເຮັດກິນນັ້ນລະ. ໄຟ ຢ້ານບີຈະມານຳ. ໂອ້ຍ ມາຄິດນີ້ ບໍ່ຕ້ອງເອົາເຮົາປະມັນດອນເຮົາກິນຄືກັນ. ແຊບບໍ່? ເຜັດ. ດອນເຮົາກໍທຳກິນພ້ອມ. ມື້ນີ້ບໍ່ມີເພື່ອກິນແລງນະ ກິນໝູຕອນໂຕໜຶ່ງ ໝູຕອນເອົາມາສອງໂຕ ກິນໂຕໜຶ່ງ. ເສີດ ເສີດນຳທາງເດ້. ຖືວ່າໝາກຫຸ່ງ ຫຼືມະລະກໍ ໄທເອີ້ນນະ. ງວດນີ້ບໍ່ແມ່ນ ບໍ່ໄດ້ມານຳ ບໍ່ແມ່ນຄົນດຸ. ໂອ້ ມາຈະຄັກແລະການເຄຍຕະໂອດ ນີ້ ເຄຍຕະໂອດກໍຢູ່ແຖວນີ້ແຫຼະ. ເອີ ເຄຍຕະໂອດຫຼາຍເດ້. ໜາວບໍ່ນຸ້ຍ? ເອີ ມີໜາວ. ມາຄິດ ມຶງນະມາຄິດ ພວກນຸ້ງຄິດດິບບໍ່? ອັນນີ້ໄດ ເຊື່ອໝໍ້ນະ. ທີມງານເຮົາກໍຕຳບັກຫຸ່ງ ຜູ້ໝໍ້ຢູ່ເທິງນັ້ນນະ. ກໍໄດ້ ເອົາໝໍ້ໜຶ່ງກໍໄດ້ ກໍໄດ້. ນີ້ນະໝໍ້ ຜັກແຈ່ວ ນີ້ບັກຫຸ່ງ ຈັກແລ້ວແຫຼະ. ບັກຫຼາຍໆ ພີ່ນ້ອງ. ແລ້ວມາໂຕແຫ່ແດ່ມານຳ. ບັກຫຸ່ງ ເອົາລົດຫຍັງອ້າຍ? ທາງນີ້ຊະກໍ ລົດວີໂວ້. ຕຳບັກຫຸ່ງກະໃສ່ນ້ຳຕານແດ່. ຈັບຊອຍ ຊອຍເດ້. ກະຊາມຈະປິດແຫຼະ ຕຳໃສ່ກະລະມັງເລີຍນະ. ເພາະວ່າທີມງານເຮົາຫຼາຍຄົນ ຕຳໃສ່ຄົກ ຄົກນ້ອຍໆ ນີ້. ຊິມທອດພໍແລ້ວ. ອັນນີ້ເຂົາຊື້ຕົວນີ້ ນ້ຳມັນດຽວອອກລະ. ອ່ະ ພໍດີເລີຍ ໂອເຄແລ້ວບາດນີ້. ແລ້ວລະ ແລ້ວລະ. ນີ້ ຕຳບັກຫຸ່ງກໍແລ້ວລະ. ຮຽບຮ້ອຍ. ຕຳໝາກຖົ່ວແຫ່ເດ້. ຕຳໝາກຖົ່ວແຫ່ ແຫ່ກໍແລ້ວລະ. ແຈ່ວ ຕຳແຈ່ວໝາກຖົ່ວແຫ່. ແຊບບໍ່ນີ້ນະ? ແຊບ. ມີແຊບ ແຊບ ແຊບ. ມີແຊບກໍຕ້ອງແຊບ. ໂອ້ ກໍມີຕົ້ມໄວ້ຊຸບ ແຊບໄປທາງພີ້ ຊຸບເຈັດກະດ້າງ ແຊບເດ້. ແຊບຄືເກົ່າ. ໂອ້ຍ ເຂົ້າຜົມ. ເອີ ຜົມນະ. ປາ ລົມກໍແຮງທຸກຄົນເອີຍ. ໂອ້ ເປັນເລີເພັນແຊບບໍ່? ກິນເຂົ້າປ່າໄດ້. ແຊບ. ມີຕຳບັກຫຸ່ງແດ່ ໂລະຜັກ ຜັກຂົມ ມັນມາໂຕແຫ່. ກິນໂລະຜັກກັບຕຳບັກຫຸ່ງ. ຜັກກາດກໍມີຄືວ່າ ມີຂອງການ ອ້າ ມັນ ຜົງຜັກ. ສຸກແລ້ວແມ່ນແກ້ວນະ. ແມ່ນແກ້ວ ໃໝ່ມາ ມັນໃໝ່ມາ. ເອີ ແມ່ນຢູ່ຈຸໄຮ່ເຮົາອີກເນາະ. ແມ່ນໄປເບິ່ງກັນພ້ອມ. ເຫັນຢູ່. ຮ້ານສຳລັບເມີຍ ຮ້ານສຳລັບມີເຊື່ອ. ດີເນາະ. ເອັຟຄຸຍນະ. ບຽນຫຸງຄັກໄປເລີຍທຸກຄົນເລີຍ ຂໍໂທດຂໍອະໄພຫຼາຍ ໄປເຮີເຂົ້າຂອງລົດຈ້ຳ ເຂົ້າກະ ລົມພັດມາອຸ່ນເລີຍ ອຸ່ນບໍ່ລົມພັດ ພັດ ພັດ ສູດ ສູດ ສູດນຸ້ຍ ສູດໄດ້ເຂົາໄດ້ ລຸຍສູດນ້ຳເລີຍ ຕຳບັກຫຸ່ງນີ້ ນີ້ນ້ອຍ ເວົ້າຊື່ໆ ຜູ້ດີນີ້ ຮ້ອນໄປນຳ ມີເຄື່ອງຊົມ ເພາະວ່າເຂົານອນກັບຜົວ ທີມງານເຮົາກະກິນເຂົ້າຢາແລ້ວກະຫາບ່ອນຢູ່ບ່ອນນອນແລ້ວບັດນີ້ ນີ້ ໄປສອນນອນຫັ້ນບໍ່? ນອນເທົ່າໃດ? ໂອ້ ເພິ່ນເລີຍໄດ້ເຕັນໃໝ່ກະດອກ ຊື້ໃໝ່ແລ້ວ ມາເລິກໄດ້ ສາວນຸ້ຍກັບສາວເພັນນອນເຊີ ນອນນີ້ບໍ່? ອຸ້ຍ ມາມື້ນີ້ກະກິນເຂົ້າກິນນ້ຳແລ້ວ ແລ້ວກະຫາພັກຜ່ອນກ່ອນທຸກຄົນເອີຍ ຫາບ່ອນຢູ່ບ່ອນນອນກ່ອນ ມື້ອື່ນຍັງເວົ້າດຽວໃໝ່ ຕອນນີ້ເຮົາກະໄດ້ກິນເຂົ້າກິນນ້ຳແລ້ວ ຄລິບເຮົາຈົບລົງພຽງນີ້ ຄລິບໜ້າພໍ້ດຽວໃໝ່ ຂອບໃຈຜູ້ຕິດຕາມ ແລະ ຮັບຊົມ ໄປກ່ອນ ບາຍບາຍ ທີມງານກະເຮົາກະຫາບ່ອນຢູ່ບ່ອນນອນນະ ບໍ່ພົງຈຶ່ງນອນເຊີດອກ ອູ່ພຸ້ນ ແຄບນ້ຳພຸ້ນລະ ອັນນີ້ແມ່ນບໍ່ຂາ ໂອ້ ເຂົາບໍ່ມອນກະນອນຢູ່ພຸ້ນ ໂອ້ຍ ໂອ້ເລີຍ ຮະ ໄປກ່ອນບັດນີ້ ບາຍບາຍ.